ປະຖຳລາຍການໂດຍ ໂຮງງານເຫຼັກ VKK ອຸດສາຫະກຳຈຳກັດ, ສິນຄ້າຊາວລາວມາດຕະຖານສາກົນ, ເຫັດໝື່ນປີ ສຸດຍອດສະໝຸນໄພລາວ, ຜະລິດ ແລະ ຈຳໜ່າຍໂດຍສູນສົ່ງເສີມຜະລິດຕະພັນລາວປອດສານພິດ. ຮ້ານຄຳພູວົງ, ຄຳມີຄຸນນະພາບ, ບໍລິການທີ່ມາຈາກໃຈ. ຮ້ານສຸບິນຕັດຫຍິບ, ສວຍງາມຢ່າງມີລະດັບ, ເນລະມິດໄດ້ທີ່ຮ້ານສຸບິນຕັດຫຍິບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ອາຊີບນີ້ກໍດີໃນວັນນີ້ ໄດ້ມານຳສະເໜີໃຫ້ທ່ານໄດ້ຮູ້ຈັກກັບຄອບຄົວຍິງໜຸ່ມ ພອນທິບ ບູລົມ ທີ່ມີຄວາມຕັ້ງໜ້າສູ້ຊົນ ຮຽນຮູ້ກັບອາຊີບໃໝ່, ສຳຜັດເລື່ອງລາວໃໝ່ໆ ຈາກທີ່ເມື່ອກ່ອນເຄີຍເຮັດວຽກປະຈຳຢູ່ແລ້ວ, ແຕ່ມາເພີ່ມຕື່ມ ເລີຍໄດ້ຮູ້ຈັກຫຼາຍຂຶ້ນ, ເປັນບົດຮຽນທີ່ລ້ຳຄ່າ ຄືການລອງຜິດລອງຖືກ, ຮູ້ແກ້ໄຂບັນຫາ, ສ້າງຄວາມແຂງແກ່ນ ແລ້ວກ້າວໄປຂ້າງໜ້າຢ່າງໝັ້ນຄົງ ກັບຍິງຄົນນີ້ ພອນທິບ ບູລົມ ນາເດຍຟາມ. ແຕ່ຢູ່ໃນໂຕບົດຮຽນທີ່ເຮົາໄດ້ລອງຜິດລອງຖືກຫັ້ນເນາະ, ມັນກະຈະເປັນບົດຮຽນອັນລ້ຳຄ່າໂຕໜຶ່ງທີ່ເຮັດໃຫ້ເຮົາໄດ້ມາຮອດຈຸດນີ້. ທຸກເລື່ອງລາວທີ່ເປັນອາຊີບ, ທຸກເລື່ອງລາວທີ່ເປັນລາຍໄດ້ ມີຢູ່ໃນລາຍການອາຊີບນີ້ກໍດີ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ລາຍການອາຊີບນີ້ກໍດີມາພົບກັບທ່ານຜູ້ຊົມອີກແລ້ວ. ໃນການທີ່ມາພົບໃນແຕ່ລະອາທິດນັ້ນ ກໍຈະນຳພາທ່ານມາຮູ້ຈັກກັບຫຼາຍໆອາຊີບທີ່ຄົນລາວຂອງເຮົານັ້ນພວມສູ້ຊົນທຳມາຫາກິນ, ຢາກເຮັດໃຫ້ຕົນເອງນັ້ນກິນອີ່ມນຸ່ງອຸ່ນ ແລະ ຢາກເຮັດໃຫ້ຊີວິດຄອບຄົວຂອງຕົນເອງນັ້ນດີຂຶ້ນຈາກທີ່ເປັນຢູ່. ແຕ່ບາງອາຊີບທີ່ວ່າພວກເຮົາໄດ້ນຳສະເໜີໄປນີ້ ກະບໍ່ແມ່ນອາຊີບທີ່ວ່າຍິ່ງໃຫຍ່ ຫຼືວ່າເປັນອາຊີບທີ່ມີລາຍໄດ້ທີ່ສູງອັນມະຫາສານ. ບາງອາຊີບກໍເປັນອາຊີບທີ່ຫາລາຍໄດ້ພໍກຸ້ມຢູ່ກຸ້ມກິນ ແລະ ບາງອາຊີບກໍມີເງື່ອນໄຂ ເຮັດອາຊີບແລ້ວເຮັດໃຫ້ຕົນເອງນັ້ນ ແລະ ຄອບຄົວນັ້ນກິນອີ່ມນຸ່ງອຸ່ນ, ມີຖານະທີ່ດີຂຶ້ນ. ບາງອາຊີບກໍອາດຈະເໝາະກັບທ່ານ ເພື່ອເອົານຳໄປສືບສານຕໍ່ ແລະ ບາງອາຊີບກໍເບິ່ງເພື່ອເປັນບົດຮຽນ, ເປັນກຳລັງໃຈວ່າພວກເຮົາມີຮ່າງກາຍດີ, ມີລົມຫາຍໃຈຢູ່, ສູ້ກັນຕໍ່ໄປເນາະທ່ານຜູ້ຊົມ. ແລະ ໃນມື້ນີ້ພວກເຮົາກໍມາຢູ່ກັບອີກຍິງໜຸ່ມຄົນໜຶ່ງ ທີ່ວ່າສ້າງເສດຖະກິດຄອບຄົວແລ້ວ ແລະ ມີທຶນມີຮອນແລ້ວ ຢາກມາປະກອບອາຊີບເພີ່ມເຂົ້າໄປຈາກຈຸດທີ່ເປັນຢູ່ ເພື່ອເຮັດແນວໃດໃນການທີ່ວ່າຢາກປະກອບສ່ວນຊ່ວຍສັງຄົມ ຫຼືວ່າຢາກປະກອບສ່ວນໃນກ່ຽວກັບໃຫ້ຄວາມຮູ້ຕ່າງໆກ່ຽວກັບສັງຄົມກັນຕື່ມອີກ. ແລະ ພວກເຮົາມາຢູ່ກັບນາເດຍຟາມ ໃນຕອນນີ້ພວກເຮົາມາຢູ່ກັບເອື້ອຍພອນທິບ ບູລົມເນາະ. ໂດຍ ສະບາຍດີ. ເຈົ້າ ສະບາຍດີ. ສະບາຍດີ. ແລະ ມື້ນີ້ກໍຕ້ອງຂໍຂອບໃຈທີ່ໃຫ້ທາງລາຍການອາຊີບນີ້ກໍດີ ໄດ້ມານຳສະເໜີອີກ ເຈົ້າ ອາຊີບເພີ່ມ ຫຼືວ່າອາຊີບໃໝ່ ທຸລະກິດໃໝ່ກໍວ່າໄດ້ເນາະ. ເຈົ້າ. ໃນເປັນທຸລະກິດກ່ຽວກັບນາເດຍຟາມ. ເມື່ອກ່ອນເຮົາເຮັດຫຍັງມາກ່ອນ? ເຈົ້າ. ແລະ ຈຸດປະສົງແນວໃດ ມີຄວາມຮູ້ແນວໃດ ຈຶ່ງມາປະກອບເປັນນາເດຍຟາມໃນປັດຈຸບັນ? ເຈົ້າ. ເຈົ້າ ກະໃນເມື່ອກ່ອນເນາະ ໃນເມື່ອກ່ອນກະໄດ້ປະກອບທຸລະກິດສ່ວນຕົວຄືກັນ. ເຈົ້າ. ກະຈະເຮັດເປັນໂຮງຮຽນສອນຂັບລົດເນາະ ກະຈະເປັນໂຮງຮຽນສອນຂັບລົດຄອນອິນ. ເຈົ້າ. ກະຄອນອິນນີ້ກະສ້າງຕັ້ງມາກະ 10 ປາຍກວ່າປີແລ້ວ. ແຕ່ເປັນຫຍັງຈຶ່ງຄ່ອຍຫັນຈາກໂຮງຮຽນຂັບລົດ ມາເຮັດທຸລະກິດອີກໂຕໃໝ່ ກໍຄືທຸລະກິດເປັນສວນທ່ອງທ່ຽວນາເດຍຟາມແຫ່ງນີ້ເນາະ. ກະຄວາມຄິດລິເລີ່ມທຳອິດກໍຄື ໜຶ່ງ ກະຈິດໃຈກະມັກຮັກໃນທາງດ້ານນີ້ແດ່ ແລ້ວກະຢາກໃຫ້ເປັນບ່ອນໜຶ່ງທີ່ໃຫ້ປະຊາຊົນເຮົາເນາະ ຫຼືວ່າທີ່ອາໄສຢູ່ໃນນະຄອນຫຼວງເຮົາ ຫຼືວ່າຢູ່ໃນຕ່າງແຂວງ ໄດ້ມີບ່ອນທ່ອງທ່ຽວພັກຜ່ອນເນາະ. ແລ້ວກະນອກຈາກເປັນບ່ອນພັກຜ່ອນທ່ອງທ່ຽວແລ້ວ ກໍຢາກໃຫ້ເປັນບ່ອນທີ່ແບບຮຽນຮູ້ໄປນຳເນາະ ເພາະວ່າຢູ່ໃນສ່ວນຂອງນາເດຍຟາມຂອງພວກເຮົາຈະບໍ່ແມ່ນເປັນສວນທ່ອງທ່ຽວຢ່າງດຽວ ຢາກໃຫ້ ກໍຄືຈະເປັນບ່ອນຮຽນຮູ້ນຳ. ເຈົ້າ. ແລະ ທາງສວນຂອງພວກເຮົານີ້ໄດ້ ທາງເອື້ອຍເອງນີ້ໄດ້ມີແນວຄວາມຄິດທີ່ວ່າ ອ້າວ ໂດຍ ເອົາແນວຄວາມຄິດນີ້ມາແຕ່ໃສ ຈຶ່ງມາເປີດເປັນສວນນາເດຍຟາມ? ກະມີແນວຄວາມຄິດລິເລີ່ມທຳອິດເນາະ ກະທຳອິດນີ້ລິເລີ່ມແຄ່ວ່າ ຈະເປັນບ່ອນພັກຜ່ອນຊື່ໆ ແຕ່ຫຼັງຈາກໄດ້ລົງມືເຮັດໄປແລ້ວເນາະ ກໍເລີຍມີຄວາມຄິດເພີ່ມຕື່ມຂຶ້ນມາ ກໍຄືເປັນບ່ອນຮຽນຮູ້ນຳ. ແລ້ວຢູ່ໃນສວນຂອງພວກເຮົານີ້ກໍຊິມີເປັນໜຶ່ງ ຮຽນຮູ້ກ່ຽວກັບວິຖີຊີວິດການດຳລົງຊີວິດຂອງສັດ ແລ້ວກໍຊິມີພິພິທະພັນເນາະ. ເຈົ້າ. ພິພິທະພັນຢູ່ນີ້ກໍເຮົາຈະເກັບຮັກສາເປັນລົດເກົ່າ ແລ້ວກໍຊິມີເຄື່ອງໃຊ້ຂອງທະຫານສະໄໝເກົ່າ ແລ້ວກໍມີເຄື່ອງໃຊ້ການດຳລົງຊີວິດຂອງ ເຈົ້າ ປະຊາຊົນໃນເມື່ອກ່ອນ ຊຶ່ງເດັກນ້ອຍໃນປັດຈຸບັນນີ້ກໍບໍ່ສາມາດເຫັນໄດ້ໃນບາງຢ່າງ ແຕ່ຖ້າວ່າມາຢູ່ທີ່ນາເດຍຟາມຂອງພວກເຮົາກໍສາມາດເຫັນໄດ້ ແລ້ວກໍໄດ້ຮຽນຮູ້ ໄດ້ສຳຜັດພ້ອມ. ເຈົ້າ. ຢູ່ໃນໂຕນີ້. ເຈົ້າ. ແລະ ທາງນາເດຍຟາມຂອງພວກເຮົານີ້ໄດ້ເລີ່ມເປີດມາແຕ່ເມື່ອໃດ? ເຈົ້າ, ທາງສວນນາເດຍຂອງເຮົາກໍໄດ້ເລີ່ມເປີດມາຢູ່ທີ່ຕົ້ນເດືອນ 12 ເນາະ, ກໍຄືເປີດໃສ່ກັບວັນຊາດເຮົາເລີຍ. ຕອນກະກຽມໃນຕອນເປີດເນາະ ກະຊິມີເລື່ອງ ກໍຄືໜຶ່ງກະຊິເປັນພວກສັດ. ໂດຍພວກສັດພວກນີ້ກະເຮົາຕ້ອງໄດ້ເບິ່ງແຍງເປັນພິເສດ ເພາະວ່າມັນກະຈະເປັນສິ່ງທີ່ມີຊີວິດ. ໂດຍເຮົາກະຕ້ອງໄດ້ເບິ່ງແຍງເປັນພິເສດໃນໂຕນີ້. ໄດ້ມີສຽງຕອບຮັບກະຄ່ອນຂ້າງວ່າຢູ່ໃນດີສົມຄວນ. ໂດຍກໍຄືວັນທຳມະດາເນາະ, ວັນທຳມະດາຂອງເຮົານີ້ກໍຊິມີນັກຮຽນເນາະ ທີ່ເຂົາເຈົ້າລົງມາທັດສະນະເນາະ ຢູ່ໃນສວນຂອງພວກເຮົາ. ກະອາທິດໜຶ່ງນີ້ກະຄ່ອນຂ້າງວ່າໃນ 2-3 ອາທິດຜ່ານມານີ້ ຄ່ອນຂ້າງວ່າເກືອບທຸກມື້ ທີ່ນັກຮຽນໂຮງຮຽນທີ່ເຂົາເຈົ້າລົງມາທັດສະນະ ກະມີທັງໂຮງຮຽນພາກເອກະຊົນ, ພາກລັດ ແລ້ວກະຊິມີເປັນໂຮງຮຽນຂອງອິນເຕີ. ແລະ ໃນຈຸດທີ່ວ່າເຮົາເຮັດມານີ້ ຄັນຊິວ່າໄປແລ້ວ ມັນກໍເປັນການເລີ່ມຕົ້ນໃໝ່. ເຈົ້າ ແມ່ນ. ຄັນຊິວ່າກໍເລີ່ມຈາກອະນຸບານໃໝ່ ວ່າເຮົາຕ້ອງໄດ້ມາເຮັດກັບວຽກງານໂຕນີ້ ປະກອບອາຊີບໂຕນີ້ນີ້ ເຮົາຕ້ອງໄດ້ສຶກສາຮຽນຮູ້ແບບໃດແດ່? ເຈົ້າ. ໂອ້ ໂຕນີ້ເຮົາຕ້ອງໄດ້ສຶກສາຮຽນຮູ້ຈາກຫຼາຍໆຂະແໜງ. ໂດຍຄືສວນພວກເຮົາກໍຈະ ໜຶ່ງ ກໍຊິມີທາງດ້ານຮຽນຮູ້ເລື່ອງກ່ຽວກັບກະສິກຳນຳ ດອກໄມ້ ກົກໄມ້ບໍ ທີ່ເຮົາປູກຢູ່ໃນນີ້ເນາະ ແລ້ວກໍຊິມີເລື່ອງສັດໄປນຳ ຮຽນຮູ້ກ່ຽວກັບໂຕນີ້ຫຼາຍພໍສົມຄວນ ເພາະວ່າກໍຄືເວລາສັດເຮົາເອົາມາລ້ຽງເນາະ ເຮົາກໍຕ້ອງໄດ້ເບິ່ງແຍງເປັນພິເສດ ຈະຕ້ອງໄດ້ຮູ້ວ່າເວລາເຈັບເປັນຈະຕ້ອງເຮັດຈັ່ງໃດ ອາຫານຕ້ອງກິນຫຍັງ. ກໍຖືວ່າເປັນແນວຄິດໃໝ່ ເປັນວຽກໃໝ່ ເປັນຄວາມຮູ້ໃໝ່. ສຶກສາໃໝ່, ຮ່ຳຮຽນໃໝ່, ຄົ້ນຄວ້າໃໝ່ ກັບອາຊີບໃໝ່. ຈາກເມື່ອກ່ອນທີ່ວ່າມີແນວຄິດວ່າຢາກເປີດ ເຈົ້າ ແຕ່ບັດພໍເປີດມາແທ້ໆແລ້ວລະ ເຈົ້າ ພົບບັນຫາແລ້ວລະ ຈິດໃຈເຮົາເປັນແນວໃດ ແລ້ວເຮົາຜ່ານມັນມາໄດ້ຈັ່ງໃດ? ເວລາເຮົາພໍ້ບັນຫາເນາະ ເຮົາພໍ້ບັນຫາ ເຮົາກໍຄິດຢູ່ວ່າ ເປັນຫຍັງເຮົາຕ້ອງໄດ້ມາເຮັດໂຕນີ້ ທັງໆທີ່ໂຕເກົ່າທຸລະກິດເຮົາກໍມີຢູ່ເນາະ ເຈົ້າ ມີ ແຕ່ວ່າເປັນຫຍັງເຮົາຈັ່ງຄ່ອຍມາເຮັດໂຕນີ້? ເຈົ້າ ກໍຍ້ອນວ່າເຮົາກໍຕ້ອງໄດ້ສູ້ຊົນເນາະ ເພື່ອວ່າເຮັດໃຫ້ໂຕທີ່ເຮົາໄດ້ກຳລັງເຮັດຢູ່ເນາະ ເຮັດໃຫ້ມັນໄດ້ດີຂຶ້ນເນາະ ແລ້ວກໍຕ້ອງໃຫ້ມັນໄດ້ຕາມທີ່ເຮົາຕັ້ງໃຈໄວ້. ເຈົ້າ. ເປັນຫຍັງເຮົາຕ້ອງສະແຫວງຫາສິ່ງອື່ນ ໃນເມື່ອສິ່ງທີ່ເຮົາເຮັດມັນດີຢູ່ແລ້ວ? ແຕ່ເມື່ອເຮົາຄິດເຮັດສິ່ງໃດ, ເຮົາຕ້ອງຕັ້ງໃຈເຮັດ ແລ້ວເຮັດໃຫ້ມັນດີທີ່ສຸດ. ຈົ່ງສູ້ຢ່າງພູມໃຈວ່າເຮົາໄດ້ລົງມືເຮັດ, ໄດ້ລົງມືທຳ. ທີ່ຜ່ານມາເນາະ ເຈົ້າ ກ່ຽວກັບຄວາມຫຍຸ້ງຍາກທີ່ເຮົາພົບພໍ້, ເຮົາສາມາດແກ້ໄຂບັນຫາໄດ້ ຈຶ່ງມາຜ່ານຈຸດນີ້ໄດ້? ເຈົ້າ, ກະຜ່ານມາເນາະ ທີ່ເຮົາພົບພໍ້ບັນຫາເນາະ ກໍມີຫຼາຍໆບັນຫາເນາະ ທັງຫຼາຍໆບັນຫາເນາະ ທີ່ເຮົາພົບພໍ້ມາເນາະ ກ່ອນທີ່ເຮົາຈະໄດ້ມາຮອດໃນຈຸດນີ້ເນາະ ເຮົາກໍໄດ້ລອງຜິດລອງຖືກຫຼາຍໆອັນ ເຈົ້າ ຫຼາຍໆດ້ານເນາະ ກວ່າເຮົາຊິມາຮອດຈຸດນີ້ໄດ້ເນາະ. ກະ ແລະ ແຕ່ຢູ່ໃນໂຕບົດຮຽນທີ່ເຮົາໄດ້ລອງຜິດລອງຖືກຫັ້ນເນາະ ມັນກະຈະເປັນບົດຮຽນອັນລ້ຳຄ່າໂຕໜຶ່ງທີ່ເຮັດໃຫ້ເຮົາໄດ້ມາຮອດຈຸດນີ້. ບົດຮຽນທີ່ລ້ຳຄ່າ ຄືການໄດ້ລົງມືເຮັດ, ລົງມືທຳ, ລອງຜິດລອງຖືກກັບບັນຫາ ເພື່ອໃຫ້ມີຄວາມແຂງແກ່ນໃນການກ້າວໄປຂ້າງໜ້າຢ່າງໝັ້ນຄົງ. ເຮົາຈະໄດ້ຮຽນຮູ້ໃນໂຕນັ້ນ ເຈົ້າ ເພາະວ່າຖ້າເປັນໂຕໃດທີ່ຕ້ອງເປັນຈຸດອ່ອນ, ໂຕໃດທີ່ເຮົາຈະໄດ້ມາເປັນປັບປຸງ, ເຮົາກໍຕ້ອງໄດ້ຮຽນຮູ້ໃນຈຸດນັ້ນ ເພື່ອວ່າຈະໄດ້ມາປັບປຸງໃຫ້ມັນແຂງຂຶ້ນ. ເຈົ້າ. ເຈົ້າ. ທ່ານຜູ້ຊົມ, ກະຖືວ່າການເຮັດທຸລະກິດ ຫຼືວ່າການປະກອບອາຊີບໃໝ່ ເຈົ້າ ຂອງທາງເອື້ອຍພອນທິບເອງ ເຈົ້າ ກະບໍ່ແມ່ນທຳມະດາ. ເຈົ້າ. ທັງໆທີ່ວ່າຕົນເອງ ແລະ ຄອບຄົວກະກິນອີ່ມນຸ່ງອຸ່ນຢູ່ແລ້ວ. ເຈົ້າ. ແຕ່ວ່າກະທັງນີ້ທັງນັ້ນ ເພື່ອຢາກປະກອບສ່ວນ, ສ່ວນໜຶ່ງກະຄືເປັນເຮັດອາຊີບໃໝ່ເພີ່ມ ເຈົ້າ ແລ້ວກະສ່ວນໜຶ່ງເພື່ອຈະການປະກອບອາຊີບຂອງຕົນເອງນັ້ນ ເຈົ້າ ເປັນການປະກອບສ່ວນໃນສັງຄົມ. ເຈົ້າ. ກໍຄືໄດ້ມີທ່ານຜູ້ຊົມໄດ້ເຫັນເນາະ ກະທີ່ວ່າມີທາງໂຮງຮຽນແດ່ມາທັດສະນະ ເຈົ້າ ເປັນຫ້ອງຮຽນທາງນອກ ເຈົ້າ ເປັນການຮຽນແບບນອກໂຮງຮຽນ. ໂດຍ ແມ່ນ. ແມ່ນ ໂຕນີ້ກໍເປັນອີກການປະກອບສ່ວນໜຶ່ງສູ່ສັງຄົມ. ເຈົ້າ ເນາະ ແມ່ນ. ກໍຖືວ່າກໍໄດ້ຮັບການຕອບຮັບຈາກສັງຄົມເປັນຢ່າງດີ. ໂດຍ ແຕ່ທັງນີ້ທັງນັ້ນ ທ່ານເບິ່ງຢູ່ ຫຼືວ່າທ່ານມາທ່ຽວສະຖານທີ່ແຫ່ງນີ້ ກໍອາດຈະຍັງບໍ່ຮູ້ວ່າເພິ່ນໄດ້ສູ້ຊົນໜ້ອຍຫຼາຍປານໃດ. ເຈົ້າ. ບາງຄັ້ງກໍ ທໍ້ ທໍ້ ແມ່ນ. ບາງຄັ້ງກໍຕ້ອງໄດ້ຊອກຄົ້ນຄວ້າຮ່ຳຮຽນ ແມ່ນ ທັງໆທີ່ວ່າເຮົາບໍ່ຮູ້ ບໍ່ຮູ້ມາກ່ອນ ແຕ່ວ່າ ໂດຍ ພົບກັບບັນຫາ ເຈົ້າ ພົບກັບຈຸດ ພິກຜັນ ພິກຜັນ ເຮົາກໍ ແມ່ນ ຕ້ອງໄດ້ ຕ້ອງໄດ້ສູ້ຊົນ ສູ້ຊົນ ແລ້ວກໍສຶກສາ ເຈົ້າ ແມ່ນ ເພື່ອແກ້ໄຂ ໂດຍ ໃຫ້ອະນາຄົດເຮົາເຕີບໃຫຍ່ຢ່າງເຂັ້ມແຂງ ໂດຍ ແລ້ວກໍເຮັດໃຫ້ໂຕທີ່ເຮົາຕັ້ງເປົ້າໄວ້ວ່າ ເຈົ້າ ໂອເຄ ໃຫ້ສຳເລັດ. ໃນປັດຈຸບັນນີ້ເຮົາ ເຈົ້າ ເຮົາມີໄດ້ສ່ຳນີ້ ແລະ ໃນອະນາຄົດເຮົາຈະມີແຜນການທີ່ຈະປັບປຸງ ຫຼືວ່າເສີມຂະຫຍາຍໃນຈຸດໃດຕື່ມ? ເຈົ້າ ໃນແຜນອະນາຄົດເນາະ ເຮົາກໍຈະມີແຜນກໍຄື ໜຶ່ງ ກໍຄືຂະຫຍາຍ ເຈົ້າ ເພາະວ່າເຮົາຍັງມີເນື້ອທີ່ອີກສ່ວນໜຶ່ງເນາະ ເຮົາກໍຈະ ໂຕນັ້ນເຮົາກໍຈະຂະຫຍາຍເປັນ ຄ່ອນຂ້າງວ່າເປັນເຊີງກະເສດ ເຈົ້າ ເປັນທ່ອງທ່ຽວເຊີງກະເສດເນາະ ກໍຄື ເຮົາກໍຍັງມາເປັນບ່ອນໃຫ້ຮຽນຮູ້ຄືເກົ່າ ແຕ່ວ່າກໍຈະເພີ່ມເປັນການກະເສດເພີ່ມຂຶ້ນ ໂດຍຢູ່ໃນໂຊນອີກ 10 ເຮັກຕາຫັ້ນ ເຮົາກໍຈະມີເປັນ ເພາະວ່າໃນຕອນນີ້ເຮົາກໍລົງປູກພືດໄປໄດ້ລະ ເຮົາກໍຈະເຮັດໃຫ້ເປັນບ່ອນຮຽນຮູ້ກ່ຽວກັບກະເສດຢູ່ໃນຫັ້ນ ກໍຊິມີປູກພືດ ປູກລ້ຽງສັດຢູ່ໃນຫັ້ນ ເຈົ້າ ກໍສາມາດໃຫ້ນັກຮຽນເຂົ້າມາທັດສະນະ ຫຼືວ່າມາລົງຝຶກງານອີ່ຫຍັງໄດ້ຢູ່ໃນຫັ້ນ ແລ້ວກໍຈະເປັນໃຫ້ຄົນໄດ້ເຂົ້າຊົມ ໄດ້ຮຽນຮູ້ນຳຢູ່ໃນຫັ້ນພ້ອມ. ທ່ານຜູ້ຊົມ ແລະ ສິ່ງທີ່ທາງລາຍການຂອງເຮົາໄດ້ນຳສະເໜີກ່ຽວກັບຍິງ ເຈົ້າ ສູ້ຊີວິດຄົນນີ້ທີ່ວ່າພິກຜັນ ຫຼືວ່າເອົາອາຊີບເປັນມາ ເຈົ້າ ເຮັດຟາມເນາະ ເຮັດຟາມ ເຈົ້າ ແລ້ວກໍຟາມລັກສະນະທ່ອງທ່ຽວນີ້ເປັນອາຊີບເສີມ ເຈົ້າ ແຕ່ວ່າປັດຈຸບັນນີ້ກໍຖືວ່າເປັນອາຊີບຫຼັກໄປແລ້ວ ເຈົ້າ ເສີມບໍ່ໄດ້ແລ້ວ ເພາະວ່າ ເຈົ້າ ເຮົາໄດ້ເອົາຊີວິດ ແລະ ຈິດໃຈມາ ແມ່ນ ລົງໃນຈຸດນີ້ ເຈົ້າ ແມ່ນລະ ເນາະ ກໍໄດ້ຜ່ານຜ່າຫຼາຍໆສິ່ງຫຼາຍໆຢ່າງ ເຈົ້າ ເຮົາກໍຜ່ານມາໄດ້ ແມ່ນລະ ກໍມາຮອດທ້າຍລາຍການນີ້ ຢາກໃຫ້ທາງເອື້ອຍເອງນີ້ ເຈົ້າ ມີຫຍັງບໍ່ຢາກຝາກໄປເຖິງບັນດາທ່ານຜູ້ຊົມທີ່ວ່າເບິ່ງລາຍການອາຊີບນີ້ກໍດີ ເຈົ້າ ເນາະ ເບື້ອງຕົ້ນນີ້ກໍຢາກໃຫ້ຝາກວ່າໃຫ້ມາທ່ອງທ່ຽວ ໂດຍ ເນາະ ວ່າເປັນແນວໃດເນາະ ເຈົ້າ ສະຖານທີ່ແຫ່ງນີ້ ເຈົ້າ ກະຢາກຝາກເນາະ ສຳລັບທ່ານຜູ້ຊົມເນາະ ກະຢາກໃຫ້ມາທ່ອງທ່ຽວໃນສວນຂອງພວກເຮົາ ກະຄືຢູ່ສວນນາເດຍຟາມນີ້ ກະຈະບໍ່ແມ່ນເປັນແຕ່ບ່ອນທ່ອງທ່ຽວ ຫຼື ພັກຜ່ອນຢ່າງດຽວເນາະ ສາມາດມາຮຽນຮູ້ໄດ້ເນາະ ຮຽນຮູ້ໄດ້ຫຼາຍໆຢ່າງ ກະຄືໜຶ່ງ ທັງຊີວິດການເປັນຢູ່ຂອງສັດເນາະ ແລ້ວກະຈະແມ່ນຮຽນຮູ້ກ່ຽວກັບວິຖີຊີວິດຂອງປະຊາຊົນໃນເມື່ອກ່ອນ ເພາະວ່າຢູ່ໃນນີ້ເຮົາກໍຈະເກັບເປັນເຄື່ອງໃຊ້ປະຈຳວັນຂອງປະຊາຊົນໃນເມື່ອກ່ອນເນາະ ແລ້ວກໍຊິມີການດຳລົງຊີວິດ ມີຄົກຕຳເຂົ້າອີ່ຫຍັງບໍ່ ສາມາດ ເຈົ້າ ໃຫ້ຄົນປັດຈຸບັນນີ້ໄດ້ຮຽນຮູ້ໄດ້ເນາະ ແລ້ວກໍຢາກຝາກອີກໂຕໜຶ່ງໄວ້ວ່າ ຖ້າຜູ້ໃດເນາະທີ່ເກີດຄວາມຄິດທີ່ຈະເຮັດທຸລະກິດ ຖ້າວ່າເຮົາພົບບັນຫາເນາະ ຫຼືວ່າຄິດຢາກທໍ້ເນາະ ບໍ່ຢາກໃຫ້ຄິດເນາະ ກໍຢາກໃຫ້ສູ້ຊົນເນາະ ເພາະວ່າຄືໂຕຂອງຂ້າພະເຈົ້າເອງເນາະ ມາເຮັດໃນໂຕນີ້ກະໄດ້ພໍ້ບັນຫາຄືກັນໃນຫຼາຍໆຢ່າງເນາະ ທັງທີ່ເປັນບັນຫາທີ່ໂຕໃໝ່ທີ່ເຮົາບໍ່ເຄີຍພໍ້ເນາະແດ່ ແລ້ວກະທີ່ເຮົາເຄີຍພໍ້ຜ່ານມາກະມີເນາະ ສະນັ້ນເຮົາກໍຢາກໃຫ້ຝາກຝັງເນາະ ສຳລັບຜູ້ຊົມເນາະ ທີ່ໄດ້ຊົມລາຍການນີ້ ກໍຢາກໃຫ້ ເຈົ້າ ຢ່າໄດ້ຄິດທໍ້ເນາະ ຢາກໃຫ້ເຮົາຕ້ອງໄດ້ຮຽນຮູ້ເນາະ ແລ້ວກໍຕ້ອງໄດ້ສູ້ຕໍ່ໄປເນາະ ເພື່ອໃຫ້ສຳເລັດຕາມທີ່ເຮົາໄດ້ປະສົງໄວ້ ຕັ້ງເປົ້າໄວ້ເນາະ ແມ່ນ ແມ່ນລະ ເຈົ້າ. ທ່ານຜູ້ຊົມ ແລະນີ້ກໍເປັນອີກການສຳພາດ ເຈົ້າ ຈາກອີກໜຶ່ງອາຊີບດີໆເນາະທ່ານຜູ້ຊົມ ໃຫ້ມາໄດ້ເຜີຍແຜ່ອອກສູ່ສັງຄົມ. ເຖິງວ່າອາຊີບຂອງເພິ່ນກະຖືວ່າອາດຈະບໍ່ເປັນນັກທຸລະກິດທີ່ວ່າໃຫຍ່ລະດັບປະເທດ ເຈົ້າ ແຕ່ເປັນນັກທຸລະກິດໜຶ່ງທີ່ວ່າເປັນພັດທະນາ ເຈົ້າ ເປັນການປະກອບອາຊີບເພື່ອການພັດທະນາ ເຈົ້າ ແຕ່ວ່າ ແມ່ນລະ ທັງນີ້ທັງນັ້ນຊີວິດກະບໍ່ທຳມະດາ ເຈົ້າ ທັງໆທີ່ວ່າຕົວເອງນັ້ນກະກິນອີ່ມນຸ່ງອຸ່ນຢູ່ແລ້ວ ເຈົ້າ ແຕ່ວ່າທັງນີ້ທັງນັ້ນກະເຮັດແນວໃດຈະໃຫ້ຊີວິດເປັນຢູ່ດີຂຶ້ນກວ່າເກົ່າໄປເລື້ອຍໆ. ແລະຕອນນີ້ທາງລາຍການຂອງເຮົາກະຢາກໃຫ້ທ່ານຜູ້ຊົມນັ້ນໄດ້ພັກຊົມໂຄສະນາຈາກຜູ້ອຸປະຖຳລາຍການອາຊີບນີ້ກໍດີຂອງເຮົາກັນກ່ອນ. ຜະລິດຕະພັນເຫັດໝື່ນປີ ສຸດຍອດສະໝຸນໄພລາວ ທີ່ໄດ້ຮັບລາງວັນຜະລິດຕະພັນດີເດັ່ນອາຊຽນ, ຮັກສາສຸຂະພາບແຂງແຮງ, ຂັບສານພິດອອກຈາກຮ່າງກາຍ, ຊະລໍຄວາມແກ່, ຮັກສາປ້ອງກັນທ່ານຈາກພະຍາດຮ້າຍແຮງຕ່າງໆ. ສອບຖາມຂໍ້ມູນໄດ້ທີ່ບ້ານວຽງຈະເລີນ ຮ່ອມ 14 ໂທ 021 412 977 020 557 04709. ຜະລິດ ແລະ ຈຳໜ່າຍໂດຍສູນສົ່ງເສີມຜະລິດຕະພັນລາວປອດສານພິດ. PKK ອຸດສາຫະກຳຈຳກັດ ເປັນໂຮງງານຜະລິດເຫຼັກຮູບປະພັນ ແລະ ງານເຫຼັກທຸກຊະນິດທີ່ໄດ້ມາດຕະຖານສາກົນ ເຊັ່ນ ສັງກະສີເຄືອບສີກາຊ້າງສາມໂຕ, ແຜ່ນມຸງຫຼັງຄາເຫຼັກອາລູຊິງ ຄວາມຍາວບໍ່ຈຳກັດ ແລະ ແຜ່ນມຸງຮອງຊີແພັກ. Vegas. ເຫຼັກຮູບປະພັນໂຕເຊ, ໂຕໂອ ແລະ ສີ່ຫຼ່ຽມທຸກຂະໜາດທຸກຊະນິດ. ນອກນັ້ນຍັງໄດ້ຜະລິດໂຄງສ້າງອາຄານເຫຼັກປະກອບນັອກດາວທັງນ້ອຍ ແລະ ໃຫຍ່ ຕາມແບບຂອງໂຄງການ. ສຳນັກງານຕັ້ງຢູ່ບ້ານສາຍລົມ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂທ 021265262 ແລະ 021261991. ສິນຄ້າລາວມາດຕະຖານສາກົນຕ້ອງ VKK. ສຶກສາໃໝ່, ຮ່ຳຮຽນໃໝ່, ຄົ້ນຄວ້າໃໝ່ ກັບອາຊີບໃໝ່. ຕ້ອງໄດ້ສູ້ຊົນເນາະ ເພື່ອວ່າເຮັດໃຫ້ໂຕທີ່ເຮົາໄດ້ກຳລັງເຮັດຢູ່ເນາະ ເຮັດໃຫ້ມັນໄດ້ດີຂຶ້ນເນາະ ແລ້ວກໍຕ້ອງໃຫ້ມັນໄດ້ຕາມທີ່ເຮົາຕັ້ງໃຈໄວ້. ເຈົ້າ. ເປັນຫຍັງເຮົາຕ້ອງສະແຫວງຫາສິ່ງອື່ນ ໃນເມື່ອສິ່ງທີ່ເຮົາເຮັດມັນດີຢູ່ແລ້ວ? ແຕ່ເມື່ອເຮົາຄິດເຮັດສິ່ງໃດ, ເຮົາຕ້ອງຕັ້ງໃຈເຮັດ ແລ້ວເຮັດໃຫ້ມັນດີທີ່ສຸດ. ຈົ່ງສູ້ຢ່າງພູມໃຈວ່າເຮົາໄດ້ລົງມືເຮັດ, ໄດ້ລົງມືທຳ. ທ່ານຜູ້ຊົມ ແລະ ມາຮອດນີ້ເວລາຂອງທາງລາຍການອາຊີບນີ້ກໍດີກໍໝົດລົງແລ້ວ. ຂ້າພະເຈົ້າ ອະນຸຈິດ ພ້ອມກັບແມ່ພອນທິບ ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ເຈົ້າ.